ເພິ່ນຍິງນະຫັ້ນທຸກຄົນ ມື້ຄືນນີ້ເພິ່ນທັບນະຫັ້ນນະ ມັນຮ້ອງນະຫັ້ນ ມັນແລ່ນມານີ້ ແລ່ນມາພີ້ ຕຳແຖວນີ້ ຢາງມັນແຕກໝົດແຖວນີ້. ເປັນຈັ່ງໃດ? ທັບແລ້ວ ທັບແລ້ວ ປະມານຈັກໂລ? ປະມານ 50 ນີ້ແຫຼະ. ເອົ້າ ໄດ້ບໍ່ແຫຼະ? ຈັ່ງວ່ານີ້ ຂ້ອຍທັບແລ້ວມັນແລ່ນໄປປະມານ 5-6 ເມັດ ມັນຮ້ອງກີ້ກີ້ ພໍຂ້ອຍແລ່ນເຂົ້າໄປ ມີຕົວໜຶ່ງຫັ້ນແລ່ນສວນມາ ມັນດີ້ນຄວາບຄວາບ ຂ້ອຍເລີຍແລ່ນນຳຕົວນັ້ນ. ບ່ອນໃດເຈົ້າຍິງທັນແຫຼະ? ບ່ອນໃດເຈົ້າຍິງ? ໝູຢູ່ບ່ອນໃດ? ປາດໂທ້ ມັນເຮັດແຕກຖີບເລີຍແຖວນີ້. ມັນແລ່ນໄປຫັ້ນ ມັນຮ້ອງ ຢືນຮ້ອງຢູ່ຫັ້ນກີ້ກີ້ ບາດນີ້ເຮົາຊິໄປຫັ້ນ ມັນແລ່ນຂຶ້ນມາອີກ ມັນດີ້ນໃນວ່າ ເຮົາແລ່ນໄປຕົວນີ້ບາດນີ້ ວ່າຊິໄປບໍ່ເຫັນ. ໂອ້ ແຕກຖີບເລີຍແຖວນີ້ມັນເຮັດເນາະ. ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມເຊົ້ານະ. ມື້ນີ້ເຮົາຊິໄດ້ນຳໝູກັບນາຍພານເພິ່ນກ່ອນທຸກຄົນ ເພາະວ່າໝູທີ່ເຮົາທັບມື້ຄືນນີ້ ມັນບໍ່ຢູ່ມຸມເກົ່າທຸກຄົນ ແລ້ວກະນຳຫຼົບໄປຫຼົບມາ ເລືອດມັນແຕກຖີບໝົດແຖວນັ້ນ ບໍ່ຮູ້ວ່າມັນຢູ່ທາງໃດນະ. ແລ້ວກະພາກັນນອນ ດຽວນີ້ຕື່ນຕອນເຊົ້າແລ້ວທຸກຄົນ ກະຊິໄດ້ນຳລອຍ ລ່ອງລອຍມາລອງເບິ່ງ ບໍ່ຮູ້ວ່າຊິທັນຫຼືບໍ່. ນີ້ ມັນຫຼຸດມາທຸກຄົນ ອັນນີ້ຈະເປັນໝູມັນຫຼຸດນະ ນີ້ ແຕກຖີບໝົດເລີຍມື້ຄືນນີ້ ທາງນາຍພານເພິ່ນຍິງບ່ອນຫັ້ນ ແຕ່ວ່າໝູຫັ້ນມັນແລ່ນລົງໄປພຸ້ນ. ໄປທຸກຄົນ ກ່ອນອື່ນໄປນຳນຳກັນເລີຍ. ເພິ່ນຍິງນະຫັ້ນທຸກຄົນ ມື້ຄືນນີ້ເພິ່ນທັບນະຫັ້ນນະ ມັນຮ້ອງນະຫັ້ນ ມັນແລ່ນມານີ້ ແລ່ນມາພີ້ ຕຳແຖວນີ້ ຢາງມັນແຕກໝົດແຖວນີ້ ມື້ຄືນນີ້ ເຫັນແຕ່ຕອນເຊົ້ານີ້ ເຫັນແຕ່ແບບໝ່ອງມັນ ອັນ ດິນຕາຍນີ້ ນີ້ກັບນີ້ ນີ້ມັນເຮັດເປາະອັນນີ້ຂາດເລີຍນີ້ ນີ້ ເປາະຕົວນີ້ຂາດເລີຍ ເຫັນບໍ່ ມັນເຮັດ ແຕ່ບໍ່ຮູ້ວ່າມັນຊິໄປທາງໃດ ເລາະເບິ່ງໝົດແລ້ວແຖວນີ້ ບໍ່ເຫັນ ແຕ່ກໍຊິພາກັນລົງໄປພຸ້ນລອງເບິ່ງ. ມື້ຄືນນີ້ກໍລົງໄປໝົດແລ້ວ ເລາະໝົດນັ້ນນີ້ ຊົ່ວໂມງປາຍທຸກຄົນ ເລາະທົ່ວທີບເລີຍແຖວນີ້ ບໍ່ເຫັນ ແຕ່ກໍເຮົາຊິລົງລອງເບິ່ງທາງນັ້ນ. ປາດໂທ້ ໂພດວ່າຍຸງ ຕາຍ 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 ແນວນີ້ ຍຸງກໍຫຼາຍກະດອກກະດໍແທ້. ໂອ້ ແມງຄາບທຸກຄົນ ງາມອີ່ຫຼີ. ຢູ່ບ້ານບ່າວສັນຍານີ້ ຍາມເດືອນ 10 ຫາເດືອນ 11 ນີ້ຫຼາຍເດ້. ບໍ່ທັນທຸກຄົນເອີຍ ນຳໝູກໍໄດ້ ຈັກມັນຢູ່ໃສ ເມື່ອຍແຫຼະ. ເຮົາວ່າມັນບໍ່ຕາຍນະ ເຮົາວ່າ ບາດເຈັບແລ້ວກໍໄປເລີຍ. ບໍ່ທັນທຸກຄົນເອີຍ ນຳຫາທາງໃດກໍບໍ່ເຫັນ ເມື່ອຍ ໝຸນປ່າໝຸນດົງໄປ ໝຸນຫາທາງໃດກໍບໍ່ເຫັນ. ເມື່ອຄືນນີ້ກໍໝຸນໝົດຄືນ ຕອນເຊົ້າກໍບໍ່ເຫັນ ມີແຕ່ວ່າພຸ້ນແຫຼະ ເລາະເມືອທາງຖຽງນານ້ອຍພຸ້ນແຫຼະບາດນີ້ ຫາຍິງນົກຍິງໜູມາເລີຍ. ທີມງານກໍບໍ່ຮູ້ວ່າເພິ່ນມາຫຼືບໍ່ຄືນນີ້. ທາງເຮົາກັບອັນນາຍພານເຕືອນເພິ່ນກະໄດ້ນົກສອງໂຕທຸກຄົນເອີຍ ໂຕບໍ່ໃຫຍ່ນະ ພໍໄດ້ປົ່ນ. ມີແຕ່ວ່າກັບຖຽງນານ້ອຍບາດນີ້ທຸກຄົນເອີຍ ໄປຫາສົມທົບກັບທີມງານລອງເບິ່ງ. ຫຼັງຈາກກິນເຂົ້າກິນນ້ຳແລ້ວ ບ່າວສັນຍາກັບນາຍພານເພິ່ນກະຊິໄປໃສ່ກັບດັກ ມື້ແລງແກ້ມືໃໝ່ເພິ່ນວ່າ. ຮອດຖຽງນານ້ອຍແລ້ວທຸກຄົນເອີຍ ບາດນີ້ເມື່ອຍ ໝົດຄືນບໍ່ໄດ້ນອນ ເລາະກັບເລາະບາດນີ້. ປາດໂທ້ ໄປໄດ້ໝານບໍ່ດຽວນີ້ຫະ ຄືເຈົ້າວ່າແນມໜ້າມາອຶກກະທຶກລຶກລາມຢູ່. ໝານຫຍັງ ຖ້າເບິ່ງນຳເຈົ້າ ເວົ້າເປົາວ່າຈະຍິງຄືນ. ບໍ່ໜາ ຍິງຫັ້ນແຫຼະ ຍິງບາງ. ຖືກບໍ່ລະ? ບໍ່. ໂອ້ ໄດ້ນົກສອງໂຕ. ນົກຫຍັງ? ນົກນ້ອຍ. ນົກຫຍັງ? ນົກເຂົາ. ນົກເຂົາ. ພໍໄດ້ອັນໃສ່ກັບເຂົ້າຕອນເຊົ້າ. ເລາະມື້ຄືນນີ້ເຫັນຫຍັງແດ່? ບໍ່ພໍຫຍັງ. ບໍ່ພໍຫຍັງ? ພໍແຕ່ໜູເຂົ້າ ແຕ່ມັນຫຼາຍ. ບໍ່ໄດ້ຍິງ? ປືນດົມໄດ້ຊັ້ນ? ປືນດົມບໍ່ໄດ້ຖື. ໂອ້ ຄັນເຂົາຊວນໄປນຳໝູ່ນີ້ຊິໄປບໍ່? ຢູ່ໃສ? ພຸ້ນແຫຼະ ແຕ່ບໍ່ຮູ້ວ່າມັນຊິຕາຍຫຼືມັນບໍ່ຕາຍ. ເຈົ້າຍິງ? ພານເພິ່ນຍິງນຳໝູ່ໝົດຄືນ ຄືນນີ້. ເຫັນຢູ່ບໍ່? ໂອ້ຍ ເຫັນ. ຍິງໃກ້ໆບໍ່? ຍິງປະມານ 5 ແມັດ. ໂອ້ຍ ຄັນນຳແລ້ວກະ ຄັນຈະໄປນຳມັນກໍໄປເລີຍເດ. ໂອ້ ນັ້ນນະເນາະ. ສະແດງວ່າບໍ່ໄດ້ນຳທຸກຄົນ. ເພິ່ນກຳລັງທັບນານາຍພານໃໝ່ຍິງໂປ່ງ ແລ້ວເຮົາຢ້ານແຂງຢູ່. ຂະນອງ ຂະນອງ. ບໍ່ນະ ເຮົາກໍຢືນແຂງຫັ້ນແຫຼະ ເຮົາກໍ ສະເຫຼີສະເລ່ແລ້ວດອກ ເປັນຈັ່ງວ່າຊິ ຄຸມໃສ່ລູກປືນ ແລ້ວກໍເຮົາກໍຊອກມັນແລ່ນໄປບັດນີ້ຮະ. ນຳໃຫ້ທັນ ເທົ່ານັ້ນແຫຼະ ໃຫ້ໄດ້ ໄດ້ມື້ນີ້. ເຮົາກໍແລ່ນມາກໍບໍ່ທັນ. ນຳເລີຍແຫຼະ ພໍດີທີມງານມາເໝິດ ປັ່ນເຂົ້າແລ້ວກໍພາກັນໄປ ໄລ່ເລີຍ ໄລ່ເລີຍ ຕໍ່ເລີຍ. ບ່າວສັນຍາກັບພານໃໝ່ກໍມານົກສອງໂຕ ນົກນ້ອຍທຸກຄົນເອີຍ ພໍໄດ້ໃສ່ອັນພາເຂົ້າ. ແຕ່ວ່າທາງທີມງານເຮົານີ້ກໍມານກະລອກໂຕໜຶ່ງ. ປືນລົມບໍ່ເຮັດວຽກນີ້? ບໍ່ແລ້ວ. ໂອ້ ອາວຸດໃຫຍ່ເນາະ. ແຕ່ວ່າພັນມອງນີ້ຍັງບໍ່ໄດ້ມາເນາະ ພັນມອງເນາະ. ໂຕບັກໃຫຍ່ເຕີບເດ້ທຸກຄົນເອີຍ. ຫາງບັກກວາດນີ້. ເອົ້າ ມີແຕ່ລາບກະຮອກກັບລາບນົກເລີຍກິນມື້ນີ້. ຫຼັງຈາກກິນເຂົ້າກິນນ້ຳແລ້ວ ກໍບາງທີກໍຊິພາທີມງານໄປນຳໝູ່ໂຕທີ່ບາດເຈັບຫັ້ນແຫຼະ. ທາງພານມອງກໍມາແລ້ວ. ປາດໂທ້ ບໍ່ລຸງພຸງຜົວຢູ່ເນາະ ນາຍພານເນາະ. ເພິ່ນມານເດີ. ໂອ້ ນົກອັນນີ້ແຫຼະຫຼອກຂ້ອຍຫາ. ຫຼອກກັນໃຊ່ໄໝວະ? ຮະ? ມັນຫຼອກແນວໃດ? ແມ່ນ. ນົກຫຍັງຫຼາຍນາຍພານອັນນີ້? ນົກສະໂລກົກ. ນົກສະໂລກົກ. ໂອ້ ໂຕບັກໃຫຍ່ເດ້. ຕື່ນຕອນເຊົ້າຢູ່ ໃຜຍິງໃນດົງນ້ອຍ. ເອົ້າ ບັດນີ້ພານມອງກໍໄດ້ນົກ ບ່າວສັນຍາກໍໄດ້ນົກ ທາງທີມງານກໍໄດ້ກະຮອກ ກໍພໍດີລາບໃສ່ກັນ. ເອົາ ເອົາ ນາຍພານ ເອົາ. ໄດ້ບໍ່ລະກະຮອກ? ມື້ນີ້ໄຄແດ່ເດ້ທຸກຄົນເອີຍ ໄດ້ກະຮອກແດ່ ໄດ້ນົກແດ່ ໄດ້ນົກເຂົາແດ່ ຜູ້ລະໂຕສອງໂຕມາລວມກັນ. ບ້ານນ້ອຍຮົບບ້ານໃຫຍ່ກໍພໍດີຫຼາຍເຕີບ ພໍໄດ້ຍວກເຂົ້າລົງທ້ອງ. ໂອ້ ໄດ້ທີ່ເລີຍເນາະ. ແກງຂຽດໃສ່ນຳບໍ່ນີ້ຫະ? ບໍ່ຕິ. ມັນຂຽດມັນສີ່ຂາ. ໂອ້ ບໍ່ໃສ່ກັນ ມັນຜິດກັນເນາະ. ມັນຜິດກັນ ນົກມັນສອງຂາ. ເປັນຈັ່ງໃດ? ມັນມາທັບໝໍ້. ທາງທີມງານກໍມາອີກແລ້ວທຸກຄົນເອີຍ. ມານົກກົດໂຕດຽວເພິ່ນກໍໄດ້ ນົກເປົ້າເຂົ້າມາເປັນ 50-60 ແຕ່ກໍບໍ່ໄດ້ຍິງ. ເອົາແຫຼະ ຜູ້ລະໂຕ ບ້ານນ້ອຍໂຮມບ້ານໃຫຍ່ ມັນຫາກຊິຫຼາຍເອງ. ແຕ່ວ່າຟ້າຝົນເລີ່ມຕົກລົງມາອີກແລ້ວເດ້ທຸກຄົນເອີຍ. ໂອ້ ຕາຍ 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 ເລີ່ມຕົກແຮງລະບາດນີ້. ແລ້ວຊິໄປຫາລັດຫາຂວາໄດ້ບາດນີ້. ເປັນຈັ່ງໃດ? ທັບແລ້ວ. ທັບແລ້ວ. ປະມານຈັກໂລ? ປະມານ 50 ນີ້ແຫຼະ. ເອົ້າ ໄດ້ບໍ່ແຫຼະ? ຈັ່ງວ່ານີ້ ຂ້ອຍທັບແລ້ວມັນແລ່ນໄປປະມານ 5-6 ເມັດ ມັນຮ້ອງກີ້ກີ້. ພໍຂ້ອຍແລ່ນເຂົ້າໄປ ມີຕົວໜຶ່ງຫັ້ນແລ່ນສວນມາ ມັນດີ້ນຄວາບຄວາບ ຂ້ອຍເລີຍແລ່ນນຳຕົວນັ້ນ ເຂົ້າໄປຫາບໍ່ເຫັນ. ໂອ້ໂຫຍ ແຕ່ວ່າມານຳໝູ່ເຈົ້າໄປຊ່ອຍນີ້ແຫຼະ ໄປນຳເບິ່ງ. ນີ້ແຫຼະເຂົາວ່າ ເລືອກຜັກໄດ້ກິນບົງ. ຢ້ານມັນບໍ່ລົ້ມ ຕົວໃຫຍ່ ເຄີຍຍິງມັນບໍ່ລົ້ມ. ບໍ່ຄ່ອຍກໍຍິງບໍ່ລົ້ມຄືກັນ ບໍ່ຄ່ອຍກໍໄດ້. ສະແດງວ່າບໍ່ໄປນຳໝູ່ ບໍ່ຄ່ອຍໄປນຳໝູ່ເຈົ້າດີກວ່າ ຄັນເວົ້ານັ້ນນະ. ໂອ້ໂທ້ ເສຍດາຍເດ້ທຸກຄົນເອີຍ. ມັນຍ່າງມາມີໂຕໃຫຍ່ໆ ຂ້ອຍບໍ່ຍິງ ລະດັບຊ່ຳອັນນີ້ ພານມອງຍິງແນ່ນັ້ນເດ້ ຊ່ວງເຮົາຫາມຂຶ້ນມາຫັ້ນ. ໂອ້ ມີແຕ່ລະດັບນະ. ບໍ່ຍິງອີກ. ບໍ່ຍິງ ຂ້ອຍເລີຍຍິງເອົາຕົວນ້ອຍ ແມ່ນມັນຊິບັງມັນແປ້ນ. ເອົ້າ ທຸກຄົນກິນເຂົ້າກິນນ້ຳແລ້ວກໍຊິໄປນຳໝູ່ອີກ. ມື້ນີ້ມີແຕ່ນຳໝູ່ຢ່າງດຽວ ຝົນກໍຕົກບໍ່ພົ້ນ. ອັນນີ້ເຂົາກໍແລ່ນກັບຄືນ. ໂອ້ຍ ເສຍດາຍເດ້ ທາງທີມງານກໍໂຊເລກັນຢູ່. ໄປກິນເຂົ້າ ກິນເຂົ້າ ນາຍພານມາຄົບແລ້ວ ໄປ. ຍິງລະດັບ 50 ແມັດ 60 ແມັດ 170 ແມັດ ເປັນໄງວະ ເຫັນບໍ່? ໂຕໃຫຍ່ໃກ້ບໍ່ ໂຕໃຫຍ່ຫັ້ນ? ໂອ້ຍ ໂຕໃຫຍ່ແຮງໃກ້ໆ ໃກ້ໆແລ້ວ. ຄືບໍ່ຍິງໂຕໃຫຍ່ຊັ້ນເນາະ? ມັນບໍ່ລົ້ມ. ໂອ້ ເຈົ້າຄືບໍ່ໃສ່ລົວນາຍພານ? ເຈົ້າຍິງ ເຈົ້າຄືບໍ່ໃສ່ລົວ? ສອງສາມສີ່ບາດບໍ່ຢູ່ເນາະ. ໃສ່ລົວບໍ່ຖືກບໍ່? ສອງໃຈ ມັນບໍ່ຢາກ ລວມຖືກບໍ່? ສອງໃຈ ເຮົາຄຶງບໍ່ແພ້ ພວກເປັນບາດນີ້ ແລ້ວໄປຈິງການຍິງໃນກົງໄມ້ໃຫຍ່ ໄປນັ່ງແປ້ນ ແປ້ນຈັບ ກະຍ່າງມາໃສ່ພໍດີ. ເປັນໂຕແຊວໂຕນ້ອຍຫຼືໂຕໃຫຍ່? ໂອ້ຍ ວ່າເລີຍ ໂລແລໂຕໃດ ເປັນໂຕໃດກໍ ໄປແป๊ບໜຶ່ງ ແລ່ນຕາມຫ້ອຍ ເຈົ້າບໍ່ມີໂອກາດເລີຍ. ສະແດງວ່າບໍ່ນຳ ມັນບໍ່ທັນແລ່ນເດ້. ມີແຕ່ວ່າຖ້າມີໂອກາດ ໂອ້ໂທ້ ມື້ນີ້ ໝັກເກືອໄວ້ ແຕ່ຂະໜາດເກືອໄວ້ເປັນງົວ ຊິໝານຢູ່ໄດ໋ທຸກຄົນເອີຍ ແຕ່ກໍຍັງບໍ່ໄດ້ເນາະ ອາຈຸອາຍະເພິ່ນຍັງບໍ່ໃຫ້ເນາະ. ເລີ່ມແລ້ວ ເລີ່ມແລ້ວ ພານໃໝ່ ພານໃໝ່ ຝົນກໍຕົກລົງມາ ບໍ່ຮູ້ວ່າຊິນຳໄດ້ຫຼືບໍ່ ວ່າຊິກິນເຂົ້າ ທີມງານເຮົາຍັງບໍ່ເຫັນຄົນໜຶ່ງບໍ່ ຍັງມາບໍ່ຄົບ. ໂອ້ ເອົາ ຖ້າເພິ່ນກ່ອນຊັ້ນ ຖ້າເພິ່ນກ່ອນ. ແກງຫຍັງ? ແກງກະຮອກ ແກງກະຮອກ ແກງນົກ ກິນເຂົ້າກິນນ້ຳແລ້ວກໍນຳບັດນີ້. ມາ ມາ ເຂົ້າມາ ມາ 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 ທຸກຄົນກິນເຂົ້ານຳກັນ ແກງກະຮອກ ແກງນົກ ທຸກຄົນເອີຍ. ຫຼັງຈາກກິນເຂົ້າກິນນ້ຳແລ້ວ ກໍທາງທີມງານເຮົາກໍຊິໄດ້ໄປຫານຳໝູໄດ້ບັດນີ້. ມີຢູ່ 12 ຊີວິດທຸກຄົນ ນ້ອງມາສາມໂຕ. ໂອ້ ສົດ ສົດໄປ ໝາກກອກ ສົມຂະໜາດ. ໃສລະຕອນ ໝົດລະ ທັນນ້ອງກິນ. ໂອ້ຍ ດີ ດີ ແມ່ນແລ້ວ. ຫຼັງຈາກກິນເຂົ້າກິນນ້ຳແລ້ວ ກໍຊິໄດ້ລຸຍຕໍ່ ຊິໄປນຳໝູພານແຫຼ່. ທີແລກວ່າຊິໄປນຳໝູອັນບ່າວສັນຍາກັບພານເພິ່ນຍິງ ສຸດທ້າຍພານແຫຼ່ມາ ພານແຫຼ່ວ່າເພິ່ນທັບແຮງໃຫຍ່ບັກ 50 ໂລທຸກຄົນ ກໍເລີຍວ່າຕັດສິນໃຈຖິ້ມໝູໂຕນັ້ນ ໄປນຳໝູພານແຫຼ່. ບໍ່ຮູ້ວ່າຊິພໍ້ຫຼືບໍ່ພໍ້. ຝົນກໍຕົກຢູ່ທຸກຄົນເອີຍ ຄັນວ່າຝົນບໍ່ຕົກນີ້ອາດຈະທັນນະ ເພາະວ່ານ້ອງໝາເຮົາກໍສາມໂຕແຫຼະ ໜ້າຈະທັນ ຄິດວ່າຄັນຝົນບໍ່ຕົກ. ອັນນີ້ຝົນຕົກ ໄປລຸ້ນນຳກັນວ່າຊິທັນຫຼືບໍ່ທັນ. ໂອ້ໂຕ ນ້ຳເລິກອີ່ຫຼີທຸກຄົນເອີຍ. ໂອ້ ທາງທີມງານເຮົາ 10 ຄົນມານຳໝູມື້ນີ້ ສ່ວນສອງຄົນປະໄວ້ຢູ່ທັບ ນ້ອງໝາອີກສອງໂຕ. ຝົນກໍເລີ່ມຕົກແຮງຂຶ້ນແຮງຂຶ້ນທຸກຄົນເອີຍ. ເອົາ ໄປນຳລອງເບິ່ງ ບໍ່ຮູ້ວ່າຊິເຫັນຫຼືບໍ່. ມຸງມັນຫຼຸດທຸກຄົນ ເລີ່ມຊິຮອດແລ້ວນະນີ້. ບ່ອນໃດເຈົ້າຍິງພານແຫຼ່? ບ່ອນໃດເຈົ້າຍິງ? ໝູຢູ່ບ່ອນໃດ? ປາດໂທ້ ມາເຮັດແຕກຖີບເລີຍແຖວນີ້. ມັນໄປຫັນ ມັນຮ້ອງ ຢືນຮ້ອງຢູ່ຫັ້ນກີ້ ກີ້. ບາດນີ້ເຮົາຊິໄປຫັນ ມັນແລ່ນຂຶ້ນມາອີກ ມັນດີດໃນວ່າງ ເຮົາແລ່ນໄປຕົວນີ້ບາດນີ້ ວ່າຊິໄປບໍ່ເຫັນ. ໂອ້ ແຕກຖີບເລີຍແຖວນີ້ມັນເຮັດເນາະ. ເອົານ້ຳມາ ເຫັນແຕ່ເລືອດມັນນີ້. ບ່ອນໃດເລືອດມັນ? ບ່ອນໃດມັນຢືນໂຕໃຫຍ່? ນີ້ຕົວນີ້ ທັບຢູ່ໃນໂພນ ຕອນນັ່ງຮອບແລກໃນກອງໄມ້ ນີ້ມັນນີ້ ເຫັນແຕ່ເລືອດມັນນີ້ ນອນມັນຮ້ອງນີ້ ເລືອດບ່ອນນີ້. ເອີ. ໂອ້ ແຕ່ວ່າເລືອດມັນຫາຍແຫຼະ. ເອີ ບາດນີ້ຫັ້ນ ເຈົ້າຄິດວ່າມັນຊິແລ່ນໄປທາງໃດ? ມັນແລ່ນໄປທາງນີ້. ໂອ້ ບາດນີ້ໂຕມັນຕີກັບມັນດີດນະ ມັນດີດຢູ່ຫັ້ນ ຂ້ອຍແລ່ນໄປພຸ້ນເລີຍ. ໂອ້ຍ ໂຕດີດຫັ້ນມັນຕື່ນໂຕ. ຂ້ອຍເລີຍໄປນຳໂຕມັນຮ້ອງ ເລີຍຝົນຕົກ ຂ້ອຍກໍໄປເລີຍນີ້. ອໍ ໄປ ທັນບໍ່? ມັນແລ່ນໄປພຸ້ນ ພານແຫຼ່ວ່າທຸກຄົນເອີຍ. ໂຕໃຫຍ່ນີ້ຢູ່ແຖວນີ້ ແຕ່ເພິ່ນບໍ່ຍິງ ເພິ່ນເລືອກຍິງໂຕ 50 ໂລ ເພິ່ນວ່າ. ເຫັນແຕ່ຄອງເລືອດມັນນີ້ ແຕ່ວ່າຝົນຕົກມາແຮງແລ້ວ ມັນເລີຍລຶກ. ມີແຕ່ຊິໄປນຳກັນແລ້ວບັດນີ້. ໂອ້ ເລາະໄປພຸ້ນແຫຼະ ພາມາເລາະເບິ່ງວ່າຊິເປັນແນວໃດ. ເຂົ້າມາ ເຂົ້າມາ. ໝູນີ້ມັນຫຼິ້ນແຕ່ແຖວໃນດົງເນາະ ນາຍພານເນາະ. ປາດໂທ້ ບັດຍາມໝາກບົກຈັກໜ້ອຍທຸກຄົນເອີຍ. ຜູ້ໃດເຂົ້າມານັ່ງນີ້ໄດ້ເລື່ອງເດ້ນີ້. ຂ້ອຍຢ້ານສັກມາທາງນີ້ແດ່ກໍບໍ່ຈັກ. ໃສ? ຮະ? ພີ້ ມັນແລ່ນມາພີ້ເດ້ໝູຫາ ພີ້. ໂອ້ ວ່າມາດຸດກິນໝາກບົກໃນນີ້ເນາະ. ອັນຕະລາຍອີ່ຫຼີທຸກຄົນເອີຍ. ໂອ້ ຜູ້ໃດກໍບໍ່ໄດ້ເຂົ້າມາໃນນີ້ເນາະ. ມັນຫຼິ້ນຄູ່ມື້ເດ້ນີ້ໃດ. ອໍ ນີ້ມັນຫຍ້ຳກິນນີ້. ນີ້ເຫັນບໍ່ ບໍ່ແມ່ນງົວໄດ້ກິນນີ້ ໝູໄດ້ຫຍ້ຳກິນນີ້. ມາລົດນ້ຳຍາກແທ້ໆ ຝົນຕົກ. ລະວັງໜ້ອຍເດີ ແລ່ນມາທາງນີ້ແຫຼະ. ມັນລົ້ມ ລົ້ມ ລົ້ມນະຫັ້ນ ເລືອດຢູ່ກອງຢູ່ນະຫັ້ນ. ບໍ່ເຫັນດຽວນີ້ ຝົນຕົກແຫຼະ. ເບິ່ງແດ່ເດີນາຍພານເດີ. ຫຼັກໆ ໃນຄອນໄມ້ນີ້ຊິເຫຼັ້ມໝາກແມະ. ໝູມັນເຈັບ ມັກແຫະຕົ້ນໄມ້ເດ້ທຸກຄົນເອີຍ. ມຸງໃດຫົກໆ ມຸງຫັ້ນແຫຼະ ບ່ອນມັນມັກຢູ່. ຫຍັງ? ພອດບໍ່? ຮະ? ໃສ ໃສ? ມັນຕ່ຳໄປ. ແມ່ນບໍ່? ບໍ່ແມ່ນບໍ່? ເລິ້ນແລ້ວບໍ່? ເລິ້ນເຕີບແລ້ວ. ເບິ່ງເດີນີ້ ແຖວນີ້ນີ້ ມັກແມະຂະໜາດໃດ. ຂຶ້ນສ່ອງເບິ່ງດູ ພັນເປົາ. ນຳລະຫັດມັນຍາກທຸກຄົນເອີຍ ມັນບໍ່ໄດ້ຍິນສຽງ ແລ້ວກະບໍ່ໄດ້ຍິນລະຫັດ ມັນມີແຕ່ສຽງຝົນຕົກລົງມາປອກແປກປອກແປກ. ແຕ່ກະນຳລອງເບິ່ງ ເຮົາຈະມັນສັກມາພີ້ ເພາະວ່າປ່າຂ່ານີ້ມັນຫຼາຍເດ້ ເຂົ້າໄປໃນນີ້ ທັງຫຼາຍແລ້ວກະທັງຫົກ. ບ່ອນບ່າວສັນຍາລົງປາຕອນນັ້ນທຸກຄົນ ນີ້ແຫຼະ ປາໂຕນີ້ແຫຼະ ມັນຈອດກັນເລີຍ. ທີມງານເຮົາແຍກກັນສາມກຸ່ມພຸ້ນເດີທຸກຄົນເອີຍ ແຕ່ກໍບໍ່ມີວີ່ແວວມັນ ຍັງບໍ່ທັນມີໃຜເຫັນໃດ. ຖ້າສົມມຸດວ່າມັນຕິ່ງແຖວບໍລິເວນເຈາະໆນີ້ ເຮົາກໍບໍ່ໄດ້ຍິນສຽງໃດ ເພາະວ່າມັນເປັນສຽງຝົນ ຝົນຕົກລົງມາປົກແປກປົກແປກຢູ່. ເອີ້ນດູ ໂອ້ ໂອ້ ທາງພຸ້ນ ໄປ ຍ່າງໄປເລີຍ ທາງໃດ? ຍ່າງ ສົງໄສໄປໄກອີ່ຫຼີທຸກຄົນເອີຍ. ທາງທີມງານນີ້ກໍນຳມາໄກເຕີບ ແລ້ວກໍຍັງບໍ່ເຫັນຫຍັງ. ຮະ? ວິດໝົດແລ້ວ. ເຮົາບໍ່ວິດມາ ເຮົາເຫົ່າແລ້ວ. ປ້າດໂທ້ ຕົ້ນນີ້ກໍມັນຫຼິ້ນ. ພໍແລ້ວຕົ້ນນີ້ເດີ ຈື່ໄວ້ເດີນີ້ ຈື່ໄວ້ໂລດຕົ້ນນີ້. ນີ້ ກະດອກກະດອກເລີຍ. ກັບກ່ອນທຸກຄົນເອີຍ ຫານ້ຳກໍບໍ່ພໍ້ມັນ ບໍ່ຈັກສຽງນ້ຳ ບໍ່ຈັກສຽງຝົນ ຈັກຊິຟັງສຽງໂຕໃດ. ບາດນີ້ທາງທີມງານເຮົາກະເຂົ້າໄປນຳນີ້ ຫົກຫຼາຍກໍບໍ່ກ້າເຂົ້າເດ້ບາດນີ້. ບໍ່ໄດ້ຍິນລະຫັດມັນ. ໝູບາດເຈັບນີ້ກໍຄືວ່າແຫຼະ ມັນຈັກເອົາແດ່ໃດ. ໄປ ກັບໄປຫາຕັ້ງຫຼັກໃໝ່ບາດນີ້. ມາຮອດຖຽງແລ້ວທຸກຄົນເອີຍ ທາງທີມງານຍັງມາບໍ່ຮອດຢູ່. ເອົາ ເຮົາຊິໄດ້ພັກຜ່ອນກ່ອນບັດນີ້ ໄປນຳກໍບໍ່ພໍ ມີແຕ່ພຸ້ນແຫຼະ ມື້ແລງພຸ້ນແຫຼະ ຈັ່ງຊິໄປເອົາຫາອອກໄຕ່ຕາ ແລ້ວກໍຊິໄປຫາດັກທາງໝູເລີຍ. ຫຼັງຈາກພັກຜ່ອນແລ້ວທຸກຄົນເອີຍ 2 ຊົ່ວໂມງ ບ່າວສັນຍາກໍຊິໄດ້ເດີນທາງຕໍ່ ໄປຫາລັດແລງກັບໄຕ່ຕາທຸກຄົນເອີຍ. ມື້ນີ້ເຮົາກໍໄດ້ໄປກັບພານໃໝ່ຄືເກົ່າ ຊິໄປຫາແກ້ມືກ່ອນ. ມື້ນີ້ໄດ້ຂຶ້ນທາງຫຼັງອາເລົາເດ້ທຸກຄົນ ບ່າວສັນຍາຊິຂຶ້ນທາງຫຼັງອາເລົາ ແລ້ວກະຊິເລາະເບິ່ງອີແດງຢູ່ຫຼັງອາເລົາ. ຊ່ວງຊິເດິກໆ ກະຊິໄຕ່ຕາກັບອັນນາຍພານເພິ່ນລົງພຸ້ນແຫຼະ ພັງເບິ່ງນັ້ນທຸກຄົນ ພັງເຫີບ ແລ້ວກະລົງໄປທາງດົງອາເລົາ ເພາະວ່າພານແຫຼເພິ່ນທັບໝູທາງນັ້ນນະ ຢ້ານວ່າພໍ້ຊຸມໝູມັນກະມີ. ອີກຢ່າງຮອຍນີ້ແຕກຂຶ້ນໄປພີ້ຫຼາຍ. ໄປທຸກຄົນ ບາດນີ້ເດີນທາງກ່ອນ ພຸ້ນແຫຼະ ເຮົາຊິຂຶ້ນໄປພັກຢູ່ຕູບຖຽງນານ້ອຍເຮົາກ່ອນ ພໍຕາເວັນຕົກດິນແລ້ວກະຊິອອກຫາໄຕ່ຕາອີແດງອີເຫັນ. ຕອນນີ້ເວລາ 3 ໂມງທຸກຄົນ ໄປມື້ນີ້ພຸ້ນແຫຼະ ມື້ອື່ນພຸ້ນແຫຼະຈັ່ງພໍ້ກັບທີມງານ. ຄັນວ່າໝານກະຊິລົງກາງຄືນເລີຍ ຄັນວ່າບໍ່ໝານກະໄຕ່ຕາໄປຈົນແຈ້ງຈົນລັດເຊົາພຸ້ນແຫຼະ. ບໍ່ຮູ້ວ່າຊິຮອດໃສມື້ນີ້ ໄປຢ່າງດຽວ. ບໍ່ໄດ້ຂຶ້ນດົນແລ້ວກໍເມື່ອຍເດ້ທຸກຄົນເອີຍ. ປາດໂທ້ ມາພໍດີມາທັນພານທອງເລີຍ. ພານທອງກໍຊິມານັ່ງທາງນີ້ເພິ່ນວ່າ. ຢູ່ໃສລະນາຍພານ ເຈົ້າຊິໄປນັ່ງ? ປ່ອຍນີ້ ປ່ອຍນີ້. ອໍ ໄປ ເອົາ ໂຊກໝານເດີນາຍພານເດີ. ເຮົາຊິຂຶ້ນເທິງລົງພຸ້ນເລີຍທຸກຄົນເອີຍ. ປາດໂທ້ ພໍແຮງທຸກຄົນເອີຍ ບໍ່ໄດ້ຂຶ້ນດົນແຫຼະ ຊິເຂົ້າເປັນເດືອນແລ້ວ ບ່າວສັນຍາບໍ່ໄດ້ຂຶ້ນນີ້. ພາພານໃໝ່ເພິ່ນຂຶ້ນມາທາງນີ້ ໃຫ້ເພິ່ນຊຳນານທາງແດ່. ໄປໄດ້ເມື່ອຍບໍ່? ໂອ້ຍ ຈົນປາກບໍ່ອອກ ຈົນປາກບໍ່ອອກເພິ່ນວ່າ. ມື້ແລງເຮົາເຮັດດີໆເດ້ ມື້ແລງ ອາຍເຂົາເດ້ມື້ແລງ. ຍິງບໍ່ລົ້ມຄືເກົ່ານີ້ ອູ້ ບໍ່ໄດ້ເດ້ທຸກຄົນ ອາຍເຂົາເຈົ້າ. ໄປ ບາດນີ້ຂຶ້ນຕໍ່. ຊິຮອດກະຕ໊ອບລ່ອງພູເຮົາແລ້ວບາດນີ້ທຸກຄົນ ຊິຂຶ້ນໄປເຊົາເມື່ອຍກ່ອນ ພໍຕາເວັນມັນຄ່ຳແລ້ວກໍໄຕ່ຕາໄປເລີຍ. ຂຶ້ນມາຮອດນີ້ທຳມະຊາດງາມອີ່ຫຼີທຸກຄົນເອີຍ. ປາດໂທ້ ຄວາມສວຍສົດງົດງາມ ອັດສະຈັນແຮງອີ່ຫຼີ. ໂອ້ ເຫັນບໍ່? ມີພົງມີພື້ນ ໜ້າຈະທີມງານຂຶ້ນມາທຸກຄົນເອີຍ. ເອົາ ເຊົາເມື່ອຍກ່ອນບັດນີ້ ໂອ້ຍ ພໍມີແຮງ. ຫຼັງຈາກຕາເວັນຕົກດິນ ຈຶ່ງຊິໄດ້ເດີນທາງຕໍ່ທຸກຄົນເອີຍ ກັບພານໃໝ່ເພິ່ນ. ຊິໄດ້ພັກຜ່ອນໃນກະຕ໊ອບນີ້ກ່ອນທຸກຄົນເອີຍ ປະມານວ່າ 7 ໂມງແລງ ເວົ້າກັນກັບພານໃໝ່ ຊິເລາະລົງພຸ້ນແຫຼະ ທາງຕໍ່ເຫີບພຸ້ນທຸກຄົນ ແລ້ວກໍຊິໄປທາງບວກເຂົາເລີຍ. ຊິໄປຫາແກ້ມືໃໝ່ ວ່າຊິລົງທາງນີ້ບໍ່ໄດ້ລົງແຫຼະ ເພາະວ່າທາງນີ້ທີມງານເຮົາມາຫຼາຍແຫຼະ ທີມງານເຮົາມານີ້ກໍ 12 13 ຄົນແຫຼະ ແມ່ທັບກຸ້ງເພິ່ນກໍຂຶ້ນມາມື້ນີ້ທຸກຄົນເອີຍ. ເອົາ ທຸກຄົນ ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມ EP ໜ້າ ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງບ່າວສັນຍາແຕ່ຕົ້ນຈົນຈົບ. ເອົາ ທຸກຄົນ ສຳລັບວິດີໂອນີ້ຂໍກ່າວຄຳວ່າສະບາຍດີ. ໂອເຄ ທຸກຄົນ.